ມີມວນຊົນຊາວພຸດຈຳນວນຫຼວງຫຼາຍ ໄດ້ຮ່ວມງານບຳເພັນກຸສົນສະລີລະສັງຂານຂອງພະອາຈານໃຫຍ່ມະຫາບົວຄຳ ສາລີບຸດ ອະດີດຮອງປະທານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຜູ້ຊີ້ນຳວຽກງານກຳມາທິການຕ່າງປະເທດ. ໃນຕອນເຊົ້າຂອງມື້ວັນທີ 22 ພະຈິກ ປີ 2022 ທີ່ວັດຂົວຫຼວງ ເມືອງຈັນທະບູລີ ນະຄອນຫຼວງວຽງຈັນ ໄດ້ມີອອກຕົນຍາດໂຍມຊາວພຸດທະສາສະນິກະຊົນ ລວມໄປເຖິງຄອບຄົວການນຳພັກລັດ ໄດ້ຮ່ວມພິທີຕັກບາດຖວາຍສັງຄະທານ ເພື່ອອຸທິດບຸນກຸສົນໃຫ້ແກ່ພະອາຈານໃຫຍ່ມະຫາບົວຄຳ ສາລີບຸດ ອະດີດຮອງປະທານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ທັງເປັນເຈົ້າອະທິການວັດຂົວຫຼວງ, ເຊິ່ງໃນຕອນເຊົ້າຂອງມື້ນີ້ ກໍເປັນມື້ຄົບຮອບ 2 ເດືອນຂອງວັນລະສັງຂານ, ຈຶ່ງໄດ້ມີພະສົງມາຮ່ວມຕັກບາດຈຳນວນ 92 ອົງ ຕາມອາຍຸຂອງພະອາຈານໃຫຍ່ ທີ່ລວມອາຍຸໄດ້ 92 ປີ 69 ພັນສາ ແລະ ນອກຈາກພິທີຕັກບາດແລ້ວ, ໃນມື້ວັນເສົາທີ່ຈະມາເຖິງນີ້ ກໍເປັນພິທີຖວາຍເພີງທີ່ເດີ່ນພະທາດຫຼວງ, ເຊິ່ງກົງກັນກັບມື້ວັນທີ 26 ພະຈິກ ປີ 2022. ສະບາຍດີ ສຸຂີຈະເລີນພອນ ອອກຕົນຍາດໂຍມຊາວພຸດທະບໍລິສັດທັງຫຼາຍ, ເຊິ່ງມື້ນີ້ແມ່ນມື້ຕັກບາດຖວາຍທານ ອຸທິດສ່ວນບຸນສ່ວນກຸສົນໃຫ້ແດ່ດວງຈິດດວງຍານ ຍາທ່ານໃຫຍ່ມະຫາບົວຄຳ ສາລີບຸດ ເຊິ່ງເປັນອະດີດຮອງປະທານ ອົງການພະພຸດທະສາສະໜາສຳພັນແຫ່ງ ສປປ ລາວ ແລະ ເປັນອະດີດເຈົ້າອະທິການວັດຂົວຫຼວງ ເມືອງຈັນທະບູລີ ນະຄອນຫຼວງວຽງຈັນ, ເຊິ່ງມື້ນີ້ຄົບຮອບຍາທ່ານໄດ້ລະສັງຂານ ຖືກຢູ່ 2 ເດືອນ ຄືມື້ນີ້ ມື້ວັນທີ 22 ເດືອນ 11 2022 ກະແມ່ນມີທັງສິດສານຸສິດ ພໍ່ແມ່ຄູບາອາຈານກະໄດ້ມາຕັກບາດຖວາຍທານຢູ່ທີ່ວັດຂົວຫຼວງ, ເຊິ່ງມີພະເຈົ້າພະສົງມາຮ່ວມຕັກບາດຈຳນວນຢູ່ 92 ອົງ ຕາມອາຍຸຂອງຍາທ່ານ, ເຊິ່ງຍາທ່ານນີ້ກະຖືວ່າໄດ້ 92 ປີ 69 ພັນສາ, ເຊິ່ງຈະໄດ້ຖວາຍພະເພີງຢູ່ທີ່ເດີ່ນສະໜາມຫຼວງ ຫຼືວ່າເດີ່ນພະທາດຫຼວງ ໃນມື້ວັນທີ 26 ເດືອນ 11 ປີ 2022. ຫຼັງນັ້ນອາດຕະມາໃນນາມຕາງໜ້າຄະນະສົງວັດຂົວຫຼວງ ຂໍແຜ່ສັດທາອອກຕົນຍາດໂຍມ ມາຮ່ວມເປັນເຈົ້າພາບເຈົ້າສັດທາ ສູດສັກບັງສະກຸນ ເປັນເຈົ້າພາບໂຮງທານກໍດີ, ເຈົ້າພາບນ້ຳປານະຕ່າງໆກໍດີ, ກໍຂໍເຊື້ອເຊີນຈະເລີນພອນເດີ ອອກຕົນຍາດໂຍມມາຮ່ວມສ້າງບຸນກໍ່ຕໍ່ບຸນເຕີມ ໃນງານຖວາຍພະເພີງຍາທ່ານໃຫຍ່ມະຫາບົວຄຳ ສາລີບຸດ ໃນ ນະ ທີ່ນີ້ດ້ວຍເທີ້ນ. ຂໍຈະເລີນພອນ. ດັ່ງນັ້ນ, ພະອາຈານແຊມສັນ ສີພະຈັນ ຈຶ່ງໄດ້ເຊີນຊາວພຸດທະສາສະນິກະຊົນທັງຫຼາຍຮ່ວມເປັນເຈົ້າພາບເຈົ້າສັດທາ ສ້າງຫຼຽນທີ່ລະນຶກ ແລະ ປຶ້ມອະນຸສອນ ເຈົ້າພາບໂຮງທານ ອາຫານ ນ້ຳປານະ ຕາມກຳລັງສັດທາ ເພື່ອຮ່ວມສ້າງບຸນກຸສົນໃນຄັ້ງນີ້.